ຫວ່າງທ້າຍເດືອນທັນວາປີ 2025 ຜ່ານມານີ້, ແຂວງຈຳປາສັກໄດ້ເປີດນຳໃຊ້ຫໍພິພິທະພັນຂອງແຂວງຢ່າງເປັນທາງການ, ພ້ອມທັງປະກາດຮັບຮອງເປັນມໍລະດົກທາງດ້ານປະຫວັດສາດ, ວັດທະນະທຳລະດັບທ້ອງຖິ່ນ. ຫໍພິພິທະພັນຂອງແຂວງໄດ້ປັບປຸງຈາກອາຄານຫຼັງເກົ່າ ໃຫ້ເປັນສະຖານທີ່ຮຽນຮູ້ທາງປະຫວັດສາດ ແລະ ວັດທະນະທຳຂອງແຂວງ, ໂດຍການຈັດວາງການສະແດງວັດຖຸສຳຄັນເປັນຫຼາຍໂຊນ, ຄອບຄຸມທັງບູຮານນະຄະດີ, ປະຫວັດສາດ, ການຕໍ່ສູ້, ວິຖີການດຳລົງຊີວິດ ແລະ ເປັນເອກະລັກຂອງປະຊາຊົນລາວບັນດາເຜົ່າລະດັບທ້ອງຖິ່ນ, ເພື່ອອະນຸລັກ ແລະ ສືບສານມໍລະດົກໃຫ້ຄົນລຸ້ນຫຼັງໄດ້ສຶກສາຮຽນຮູ້ຕໍ່ໄປ.